ແມ່ນແນວໃດ ຄືວ່າຄົນໜາວແຕກ. ໂອ້ ແມ່ຊິລຸກກໍລຸກບໍ່ໄດ້ໂອ້ຍ. ໂອ້ ພໍ່ເອີຍ ຈະໄດ້ພໍ່ ລູກເອົາເຂົ້າມາກິນນະພໍ່. ບໍ່ຈັບມີດນະລູກ ລູກບຸນນຳ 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 ພະຍານເປັນໂຈນ. ສະບາຍດີທ່ານຜູ້ຊົມເນາະ ພາບບັນຍາກາດນີ້ກໍເປັນພາບບັນຍາກາດທີ່ພວກເຮົາໄດ້ຊິກຽມຊິກິນເຂົ້າແລງພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະພີ່ນ້ອງເອີຍ ມັນກໍເອົາລົມວ່າເລື່ອງມີໂຈນມີຫຍັງຂຶ້ນເຮືອນ ເວົ້ານັ້ນກໍເຈັບຫົວພີ່ນ້ອງເອີຍເນາະ ກໍບໍ່ຮູ້ຈັກຊິວ່າຈັ່ງໃດ. ໄປ ເອົາ ເກີດໄດ້ກໍເກີດ ເປັນໄດ້ກໍເປັນລະພີ່ນ້ອງ ເຮົາກໍສຸດທີ່ລະ. ຕອນນີ້ສາວນົກກໍກຳລັງອາດຈະຕັກຂອງຢູ່ຂອງກິນ ແລ້ວກໍຈະໄປໃຫ້ທາງພໍ່ນ້ອຍຈັນພີ່ນ້ອງເອີຍເນາະ ເປັນຫ່ວງພໍ່ນ້ອຍຈັນ. ນີ້ແກງຊີ້ນໝູສຳເລັດແລ້ວ. ໄດ້ຍິນວ່າທັງເໝັນພີ່ນ້ອງເອີຍ ທັງເໝັນທັງສັ່ນ ທຸກຢ່າງພີ່ນ້ອງເອີຍ. ໂອ້ ໄອ້ເຟືອງ ໄປໝົດຈັກ ນ້ຳເຕັມລະ. ໂອ້ ນ້ຳຍາແມ່ຈັນດາລີເຮົານີ້ ພຸ້ນນະ ເຕັມເລີຍພຸ້ນ ລົ້ນຖັງແລ້ວເນາະ ໄດ້ບຶດດຽວພີ່ນ້ອງພຸ້ນ. ໂອ້ໂທ້ ເຕັມແລ້ວ ເຕັມແທ້ໆແລ້ວນີ້ນະ. ສາວນົກກໍຄິດວ່າເພິ່ນບໍ່ປິດນ້ຳເດ້ເມື່ອກີ້ນີ້ ແລ່ນອອກມາເບິ່ງຊ້ຳ ໂອ້ ນ້ຳເຕັມ. ໄອ້ເຟືອງໄປປິດ. ໂອ້ ພີ່ນ້ອງ ເປັນຫ່ວງເນາະ ວ່າເລື່ອງພໍ່ນ້ອຍຈັນນີ້ກໍໄດ້. ໂອ້ຍ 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 ເຮັດແນວໃດ? ເຮີ້ຍ ພີ່ນ້ອງເອີຍ ໄມ້ໄກ່ຟັງຈັ່ງຊີ້ແຫຼະ ເຮົາກໍໄດ້ດູແລເທົ່າທີ່ຈະດູແລໄດ້. ຕອນນີ້ໄດ້ຍິນວ່າທັງເໝັນທັງຫຍັງ ແລ້ວກໍລອງເບິ່ງ ເບິ່ງນ້ອງຕັກລະ ອ້າຍຊິລົງໄປຜູ້ດຽວກໍໄດ້ ຕັກໃສ່ຖ້ວຍ. ແມ່ນລະ ເອົາໃຫ້ລາວກ່ອນ. ນ້ອງພີ່ກໍໃຫ້ ກໍເບິ່ງເຂົາເຈົ້າກິນພີ່ນ້ອງນະ. ໄດ້ລະ ເອົານ້ຳໃສ່ມັນນີ້ ພໍລະ ລາວບໍ່ກິນຫຼາຍດອກ. ນີ້ພີ່ນ້ອງເອີຍເນາະ ແລ້ວກໍເຂົ້າບາດນີ້ ເຂົ້າເອົາຂຶ້ນມາໄດ້ບໍ່? ເອົາເຂົ້າຂຶ້ນມາ ເອົາກັບມາໃສ່ນີ້ກ່ອນ. ພໍດີໃສ່ກັບເລີຍເດີ. ຢູ່ເທິງພາກັນກິນພີ້ເດີ. ອີລູກຊິລົງໄປຫາພໍ່ເຖົ້າຈັນເດີ. ໄປເບິ່ງມັນ ຜັກຫອມມັນ ຫອມແທ້ຫອມວ່າ. ບອກຄຳນ້ອຍວ່າ ຫອມແທ້ຫອມວ່າ. ມາ ບໍ່ເທົ່າເອົາຫຼາຍ ບໍ່ເທົ່າເອົາຫຼາຍ. ມັນປິ່ນໜ້າໄປ ເອົາເຄິ່ງໜຶ່ງ ຝາມັນເດ້. ນີ້ ມັນເຮັດແນວນີ້ ມັນນອນເຮັດແນວນີ້. ອັນຂອງເພິ່ນກໍຈະຈັບເອົາລະ ວ່າບໍ່ເທົ່າຕັບແຕກ ບໍ່ໄດ້ຕິ. ມັນຮ້ອນ ໄປ ອາດຈະໄປຖອກຊະ. ຕອນເທີ່ຍງວ່າກິນເຂົ້ານະ ຄືປລາດເລີຍ. ເວົ້ານະ ຈັບຊະເດີເນາະ. ໂອເຄ ພາກັນກິນພີ້ເດີ. ແນ່ ອັນນ້ອງນົກເບິ່ງນີ້ໃຫ້ເດີ. ພີ່ນ້ອງເອີຍ ບ່າວບຸນນຳກໍຊິໄດ້ພາທຸກຄົນໄປເດີ ພາກັນກິນເຂົ້າເທິງນີ້ເດີ. ຍັງແຕ່ພໍ່ເຖົ້າຈັນພີ່ນ້ອງເອີຍ. ໄປ ໂອ້ຍ ພີ່ນ້ອງ ປະຕູເອີຍ ຍ່າງຂຶ້ນມາກິນເຂົ້າບໍ່ໄດ້ແລ້ວພີ່ນ້ອງເອີຍ ເປັນຫ່ວງ. ສູ້ໄປນະພີ່ນ້ອງເອີຍເນາະ. ນາງຕິກກໍບໍ່ມາປານນີ້. ໄປລຸ້ນນຳກັນເບິ່ງພີ່ນ້ອງເອີຍ ອາການຈະເປັນແບບໃດ. ສາວຕິກ ມັນກໍມີໄຟຄົບເດ້. ດອກໄຟນີ້ກໍຄຳນ້ອຍເອົາໄປ ຝັ່ງນັ້ນກໍຕິດໄປແລ້ວ ພາກັນໄປມ້າງ. ແມ່ນແນວໃດ ຄືວ່າຄົນໜາວແຕກ. ອ້າວ ເຫັນ ເປັນຫຍັງເດີພໍ່ຕູ້ເດີ ແຮງໆເດີ. ພໍ່ເຖົ້າຈັນ ພໍ່ເຖົ້າ. ມີຈີ່ຫຼີແທ້ເນາະ ຂຶ້ນໄປນອກກັນເນາະ. ໂອ້ ໄຟນີ້ໄປໃສໄດ້ ປາດ ເໝັນຂະໜາດພີ່ນ້ອງເອີຍ. ໂອ້ ຍັງຫາຍໃຈຢູ່ ກະຫາຍໃຈແຮງຂະໜາດ. ເປັນແນວໃດອັນນີ້ນະ ໄຟກາງຮຸ່ງເດ້. ນີ້ຮູບເພິ່ນເນາະ ຕື້ເດີພໍ່ບຸນທັນເນາະ ອາຈານພໍ່ບຸນທັນ. ປາດໂທ້ ພີ່ນ້ອງ ບໍ່ ມັນຄືບໍ່ຮຸ່ງແລ້ວຊັ້ນນະ. ນີ້ຄັກນັ້ນຢູ່ເດ້ ນັ້ນດອກໄຟນີ້. ເພາະ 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 ເພາະອາຈານ ເພາະເອີຍ ເພາະ ເພາະ ເພາະເອີຍ ເພາະ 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 ກິນເຂົ້າບໍ່? ໂອ້ ພີ່ນ້ອງ ລຸກບໍ່ໄດ້ແລ້ວຕິ? ໂອ້ ແມ່ຊິລຸກກໍລຸກບໍ່ໄດ້ໂອ້ຍ. ໂອ້ ພໍ່ເອີຍ ຈະໄດ້ພໍ່ ລູກເອົາເຂົ້າມາກິນນະພໍ່. ເສັດບາດນີ້ພີ່ນ້ອງເອີຍ. ໃນເຄື່ອງລາວກໍເກັບມ້ຽນໝົດເດ້ພີ່ນ້ອງ. ໂອ້ຍ ພໍ່ເອີຍ ຈະໄດ້ພໍ່. ບໍ່ ລູກນີ້ນະ ບໍ່ຈັບມີດນະ ລູກ ລູກບຸນນຳ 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 ຢ້ານເປັນໂຈນ. ໂອ້ຍ ພີ່ນ້ອງເອີຍ ມັນຊິໄດ້ໄປ ພາໄປໂຮງໝໍຕິແຫຼະພີ່ນ້ອງ ແບບນີ້ເນາະ. ເບິ່ງ ຊິພາໄປໂຮງໝໍ ອາການແບບນີ້ນະ. ໂອ້ ລາວຢ້ານວ່າແມ່ນໂຈນ. ຊັ້ນພີ່ນ້ອງເອີຍ ກິນເຂົ້ານີ້ກິນບໍ່ໄດ້ລະ ດິນບໍ່ໄດ້ລະບໍ່ ຊິພາໄປໂຮງໝໍເນາະ. ຕ້ອງໄດ້ມີຫຼາຍຄົນຊ່ວຍພີ່ນ້ອງ ຈຶ່ງຈະກິນໄດ້ແບບນີ້. ໄປ ມາ ອາການໜັກລະພີ່ນ້ອງ ໃຫ້ເຂົາເຈົ້ານັ້ນກິນເຂົ້າໄວໆ ແລ້ວກໍແມ່ນໄປໂຮງໝໍເນາະ. ພີ່ນ້ອງ ບໍ່ໄຫວແລ້ວ ບໍ່ໄຫວແລ້ວ. ລຸກບໍ່ໄດ້ລະພີ່ນ້ອງເອີຍ. ບໍ່ໄດ້ລະ. ໂອ້ຍ ວ່າລະ ໝໍນຳເປັນເມື່ອຍແທ້ວ່າພີ່ນ້ອງເອີຍ. ໄປ ໄປໂອ້ໄປລົມເຂົາເຈົ້າຢູ່ທາງເທິງ ແລ້ວກໍແມ່ນກຽມ ມີແຕ່ບ່າວບຸນນຳ ບ່າວເຟືອງ ເດີນທາງມື້ຄ່ຳນີ້ແຫຼະພີ່ນ້ອງເອີຍ. ເອົາໂລດ ແນ່ ກິນເຂົ້າແລ້ວນີ້ ຄຳນ້ອຍ ແລ້ວກໍອ້າຍເຟືອງ ພາກັນເອົາລາວໄປໂຮງໝໍ ເພາະວ່າລາວດີ້ນບໍ່ໄດ້ເລີຍດຽວນີ້ ດີ້ນຍຶກໆ ລາວພະຍາຍາມລຸກ ແຕ່ເບິ່ງສັ່ນດຶດໆໆເລີຍ. ເອີຍ ໄປແຕ່ຫົວໝໍນີ້ ເຮີ້ຍ ພະຍາດເຖົ້າພະຍາດແກ່ຈັ່ງຊີ້ແຫຼະ ຊິເອົາພາລາວໄປໂຮງໝໍ. ໄປ ຂຽວກິນ ອ້າຍຄຳນ້ອຍ ໄປ ຂຽວກິນຊ່ວຍກັນ ອຸ້ມຊ່ວຍກັນ ອ້າຍຄຳນ້ອຍ ໄປ. ເອີ ເຈົ້າຫັ້ນນະແຈ່ແມ່. ເອີ ໂທ້ ແມ່ນຍ່ຽວ ລຸກບໍ່ໄດ້ ດີ້ນບໍ່ໄດ້ແລ້ວນະ. ແມ່ນຍ່ຽວແມ່ນຂີ້. ເອີ ຂີ້ແດ່ຍ່ຽວແດ່. ຈະໄດ້ປ່ຽນເຄື່ອງໃຫ້ລາວ ແລ້ວກໍແມ່ນເຖົ້າແລ້ວເດ້. ມາກິນມາ ຕົວນີ້ດີ້ນເບິ່ງຈຶກຍຶກໆເລີຍ ລາວພະຍາຍາມຢາກລຸກເດ້ ລຸກບໍ່ໄດ້. ແມ່ ອ້າຍມາປັ່ນ ມີແຮງ. ບໍ່ຢາກເຂົ້າເລີຍ ມີແຕ່ຢາກເຂົ້າຢູ່ ເປັນຫຍັງບໍ່ຢາກເລີຍ. ໄປ ມັນກິນລົດພວກເຈົ້າ ຊິໄປໂຮງໝໍອັນນີ້ກ່ອນ ເພາະວ່ານີ້ຜູ້ເຖົ້າເນາະ ເລ່ເນາະ ເຮົາບໍ່ເຖົ້າກໍເປັນຈັ່ງຊັ້ນແຫຼະເດີ ບໍ່ໃຫ້ຢ້ານຫຍັງເດີ. ຜູ້ເຖົ້າຈັ່ງຊັ້ນແຫຼະ. ມັນເຖົ້າ ເຖົ້າຫຼາຍ ເຖົ້າຫຼາຍ. ເບິ່ງເຮົາ ຕົ້ມນ້ຳບໍ່ໄດ້ ຕົ້ມແກງກໍບໍ່ໄດ້. ເຮົາຊິໃຫ້ລາວໄປນອນອັນໂຮງໝໍນີ້ກ່ອນ ຄັນວ່າບໍ່ອັນນີ້ແລ້ວ ເຮົາກໍຂຶ້ນເມືອງ ຕາມຂັ້ນຕອນຫັ້ນແຫຼະ. ລອງເຂົ້າແລ້ວບໍ່ກິນຈັກຄຳ. ດີ້ນບໍ່ໄດ້ແລ້ວດຽວນີ້ ອ້າຍກໍບໍ່ສາມາດໃຫ້ກິນໄດ້ ເພາະວ່າເຮົາຕ້ອງໄດ້ຊ່ວຍກັນ. ພີ່ນ້ອງ ອ້າຍເຟືອງກິນເຂົ້າກ່ອນໄໝ? ກິນໄໝຈ້ະ? ເອົາ ຄຳນ້ອຍ ເຈົ້າກິນເດີ. ກິນອີ່ມໆເດີ ຄຳນ້ອຍເດີ. ເອີ ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະພີ່ນ້ອງ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.